ສະບາຍດີເນາະ, ມື້ນີ້ກະຊິມາສອນວິທີສ້າງເຟສບຸກເນາະ. ສຳລັບຫຼາຍຄົນທີ່ເປັນແລ້ວກະບໍ່ເປັນຫຍັງເນາະ, ອັນນີ້ເຮັດໃຫ້ສຳລັບຄົນທີ່ຍັງຕັ້ງບໍ່ເປັນ. ວິທີສ້າງກະງ່າຍໆເນາະ, ຖ້າວ່າໃຊ້ເບີລາວກະແຮ່ງສະບາຍເລີຍ, ບໍ່ຢາກຢືນຢັນທາງອີເມວກະໄດ້, ໃຊ້ເບີໂທເອົາກະໄດ້ເນາະ. ວິທີສ້າງກະກົດເຂົ້າສີຂຽວນີ້ເລີຍ, ສ້າງບັນຊີຜູ້ໃຊ້ເຟສບຸກໃໝ່ເນາະ, ກົດເຂົ້າໄປ ໃສ່ຊື່, ເຈົ້າຊິໃສ່ຊື່ຫຍັງກະໄດ້ເນາະ, ໃສ່ຊື່ຫຍັງກະໄດ້ ແລ້ວແຕ່. ນາມສະກຸນຢາກໃສ່ຊື່ຈິງກະໄດ້, ບໍ່ຢາກໃສ່ຊື່ແທ້ກະໄດ້ ແລ້ວແຕ່ຈັດໄປ. ທາງທີ່ດີກະໃສ່ຕົວແທ້ດີກວ່າ ເພາະວ່າມັນຈະເປັນຢືນຢັນຕົວຕົນຂອງຕົວເອງເນາະ. ຖັດໄປ ວັນເດືອນປີເກີດ ໃສ່ວັນແທ້ ວັນທີແທ້ເດືອນແທ້ກະໄດ້ ແລ້ວແຕ່. ປີ 1900 ເທົ່າໃດ 91 92 ກະໄດ້. ເປັນຜູ້ຍິງກະໃສ່ຜູ້ຍິງ, ເປັນຜູ້ຊາຍກະໃສ່ຜູ້ຊາຍເນາະ, ໃສ່ຜູ້ຊາຍ. ຖັດໄປ ໂຕນີ້ຕ້ອງເອົາເບີໂທທີ່ເຈົ້າໃຊ້ໄດ້ຈິງເນາະ, ໂຕນີ້ເນາະ. ດຽວໄປເບິ່ງເບີໂທກ່ອນ ບໍ່ຈື່. ອັນນີ້ເປັນເບີເອັມໂຟນເນາະ, ເວລາກວດເບີມັນຈະສະແດງຂຶ້ນມາເລີຍ 59478211. ໃສ່ເລີຍເນາະ 20 ຕ້ອງໃສ່ 20 ຫຼືວ່າ 020 ກະໄດ້ 59478211. ໃສ່ຄືກັນກະໄດ້ ເພື່ອກັນບໍ່ໃຫ້ລືມ. ມັນຖາມວ່າການເພີ່ມອີເມວເຊື່ອຄວາມຮັກສາປອດໄພບໍ່? ຂ້າມໄປກ່ອນກະໄດ້ໂຕນີ້. ຊື່ແທ້ໂຕນີ້ມັນບໍ່ຍອມໃຫ້ເນາະ, ກະຕ້ອງໃສ່ຊື່ຍາວ. ແລ້ວແຕ່ຈະໃສ່ແນວໃດກະໄດ້. ໜ້າຈະເສັດສົມບູນເນາະ, ແຕ່ວ່າມັນຍົກມື ຍົກໂປ້ຂຶ້ນມານີ້ວ່າຈະໄດ້ບໍ່ຫຼືບໍ່ໄດ້ເນາະ. ດຽວຖາມສົ່ງລະຫັດມານີ້, ລະຫັດມັນ 74431 ເນາະ. ຕ້ອງຢືນຢັນໂຕນີ້ກ່ອນ ຈັ່ງສາມາດເຂົ້າໃຊ້ເຟສບຸກໄດ້ປົກກະຕິ. ຖ້າວ່າເຮົາບໍ່ໃສ່ລະຫັດໂຕນີ້ ຄືແປັບໜຶ່ງກະຈະຫຼິ້ນບໍ່ໄດ້ ເພາະວ່າມັນເປັນເຟສບໍ່ສົມບູນ. ເຮົາຕ້ອງຢືນຢັນດ້ວຍລະຫັດຂອງໂຕນີ້ເນາະ. ຂ້າມໄປເລີຍເນາະ, ຂ້າມໄປ ຂ້າມໄປ. ໃນເສັດຕອນນີ້ ປຶບ ເບິ່ງລະຫັດທີ່ສົ່ງມາເມື່ອກີ້ນີ້ 74431. ໂຕນີ້ໜ້າຈະສົມບູນແລ້ວເນາະ ເພາະວ່າເຮົາເຂົ້າໄປເບິ່ງລະຫັດມັນເລີຍ. ຖ້າວ່າມັນມີໃຫ້ການຢືນຢັນລະຫັດກະໃສ່ໃຫ້ເຂົ້າໄປແລ້ວເນາະ. ໃສ່ຮູບໃສ່ເອງເນາະ ຢາກໃສ່ແບບໃດເນາະ. ຖືວ່າຈົບຄລິບເນາະ ສົມບູນແລ້ວປັດຈຸບັນນີ້. ຢາກໃສ່ຮູບກະໃສ່ເອົາ ໂຕນີ້ໃສ່ເອົາເອງ ຕິກເຂົ້າໄປ ຕິກເຂົ້າຮູບພາບໜ້າປົກ ແລ້ວແຕ່ໃສ່ແນວໃດກະໄດ້. ເອົາ ຊິລອງໃສ່ໃຫ້ເບິ່ງ. ເນາະ ໂຕນີ້ກະໃສ່ໂຕນີ້ເຂົ້າໄປກະໄດ້ ປຶບ ທາງຫຼັງມັນໃສ່ແນວໃດກະໄດ້ນະ. ຖືວ່າສົມບູນເນາະ ໂຕນີ້. ຝາກກົດຕິດຕາມ ກົດໄລ້ ກົດແຊແດ່ເນາະ. ຖ້າວ່າມີຄວາມຮູ້ໃໝ່ໆ ເຮົາກະຈະມານຳສະເໜີທ່ານເນາະ. ໃຜສົນໃຈກະກົດຊັບສະໄຄຣບ໌ ກົດຕິດຕາມ ກົດກະດິ່ງ ບັດມີຄລິບໃໝ່ໆຊິລົງມາສອນ.